ໄປບ່ອນບໍ່? ອັນນີ້ບ່ອນນີ້ ບ່ອນແມ່ນ ຈ້າບໍ່ບ່ອນນີ້? ຫື? ເພິ່ນກຳລັງຊອຍ ເພິ່ນຊິເຮັດບ່ອນແຫ້ງທ່ານຜູ້ຊົມ. ບ່ອນ ນີ້ຄືທາງໃນເຮືອນນາງນ້ອຍເພິ່ນ ເພິ່ນເອົາເຂົ້າໄວ້ຢູ່ໃນເຮືອນທ່ານຜູ້ຊົມ. ເຮືອນນາງນ້ອຍເພິ່ນນີ້ ກໍຍັງເປັນເຮືອນແບບ ເຮືອນເປັນຊົງເກົ່າຊົງບູຮານທ່ານຜູ້ຊົມ. ມຸງດ້ວຍຫຍ້າເນາະ ເຮືອນເພິ່ນກໍມຸງດ້ວຍຫຍ້າ ຝາກະຈາດ ແອ້ມຝາດ້ວຍຝາກະຈາດ. ສັງເກດເບິ່ງວ່າເສົາເຮືອນ ກໍຫຼາຍໆເສົາເລີຍ ລຽນກັນມານີ້. ໃກ້ຄ່ຳແລ້ວທ່ານຜູ້ຊົມ ຖືວ່າຕາເວັນກຳລັງຊິຕົກດິນເນາະ ພະອາທິດກຳລັງຊິຕົກດິນ. ງົວຄວາຍເພິ່ນກໍໄລ່ເຂົ້າຄອກ ເຂົ້າແລງໝົດແລ້ວ. ຄວາຍແຖວນີ້ມີແຕ່ໂຕຕຸ້ຍພີທ່ານຜູ້ຊົມ ມີແຕ່ໂຕງາມໆ. ຖືວ່າຜູ້ໃດເປັນເຈົ້າຂອງຄວາຍແຖວນີ້ ຖືວ່າເສດຖີບ້ານນອກແລ້ວທ່ານຜູ້ຊົມ. ນີ້ກະງົວເພິ່ນກໍລ້ຽງໃນຕະລ່າງເລີຍ. ບາງທີກົນຈັກສະໄໝໃໝ່ກະຍັງບໍ່ແພ້ແຮງງານເຮົາເນາະ. ສະບາຍດີ ສະບາຍດີທ່ານຜູ້ຊົມໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຈ້ອຍຊົນນະບົດລາວ. EP ນີ້ທ່ານຜູ້ຊົມ ໜ້າຈະເປັນ EP ສຸດທ້າຍຂອງການຄົ້ນຫາໝູ່ບ້ານລຶກລັບ ໝູ່ບ້ານຊົນນະບົດ ໝູ່ບ້ານຊອກຫຼີກທີ່ຢູ່ໃນປ່າເນາະ. ເຮົາມາຮອດບ້ານກະຕັນ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ສັງເກດວ່າບ້ານນີ້ມີໄຟຟ້າທ່ານຜູ້ຊົມ. ໄຟຟ້າເຂົ້າມາຮອດ ສະແດງວ່າບ້ານນີ້ຈະຢູ່ໃນ ກໍບໍ່ຢູ່ເລິກປານໃດ ແຕ່ເຮົາມາແຕ່ພຸ້ນກໍຖືວ່າຢູ່ນີ້ຖືວ່າເປັນບ້ານເລິກ. ເຮົາຊິພາທ່ານຜູ້ຊົມເລາະຊົມໝູ່ບ້ານນີ້ເປັນ EP ສຸດທ້າຍສຳລັບການເລາະຄົ້ນຫາໝູ່ບ້ານຊົນນະບົດ. ອ່ະ ຈັ່ງໃດກໍໄປລຸ້ນໄປຊົມນຳກັນເລີຍທ່ານຜູ້ຊົມ. ສະບາຍດີແມ່ເຖົ້າ. ສະບາຍດີ. ເສຍຫຍ້າເນາະ ເສຍຫຍ້ານີ້ຢາກຊິປູກຜັກບໍ່ ຫຼືວ່າແນວໃດ? ໂອ້ ບ້ານຫຍັງນີ້? ບ້ານນີ້ບ້ານຫຍັງເກາະ? ບ້ານກະຕັນເນາະ. ເອີ ມີໄຟຟ້າເນາະ. ໃນບ້ານນີ້ເພິ່ນເຮັດອາຊີບຫຍັງເປັນຫຼັກແມ່ເຖົ້າ? ບໍ່ຮູ້ ບໍ່ຮູ້ຄວາມລາວກັນບໍ່? ເອີ ອັນໃນບ້ານນີ້ເພິ່ນເຮັດໄຮ່ບໍ່? ເຈົ້າເຮັດໄຮ່ບໍ່ໃນເຮືອນເຈົ້າ? ຕະສະໄລເຕ ຕະບືນ ຕະເຕ. ເອີ ເຈາະປວງ ເຈາະ ຕະບືນເຈາະບໍ່ປວງ? ເອີ ເພິ່ນກໍເຮັດໄຮ່ ເຮັດໄຮ່ຄືກັນເພິ່ນກໍເນາະ. ກະໝໍ້ໃນບືນດອຍສະໄລເອີຍເຕ. ເພິ່ນນີ້ເປັນແມ່ຮ້າງທ່ານຜູ້ຊົມ. ໄດ້ບໍ່ຫຼາຍເນາະເຂົ້າເນາະ ເຂົ້າບໍ່ງາມປີນີ້ ຝົນປະ ຝົນປະອັນເຂົ້າແຕ່ຫົວປີເພິ່ນວ່າ. ຂໍຂອບໃຈຫຼາຍໆ. ອັນນີ້ລູກສາວແມ່ເພິ່ນທ່ານຜູ້ຊົມ ອັນນີ້ເຮືອນແມ່ເຖົ້າເພິ່ນມື້ກີ້ນີ້. ຕຳເຂົ້າແລ້ວແລ້ວບໍ່? ມື້ນີ້ບໍ່ໄດ້ຕຳເຂົ້າບໍ່? ເມືອມນຶມບໍ່? ວັກດອຍ. ເມືອມນຶມບໍ່ ວັກດອຍຈິ? ເອີ ເປັນຈັ່ງໃດ ລັກອາຍກ້ອງບໍ່ໃນນີ້ບໍ່? ຜູ້ສາວນີ້ລັກອາຍທ່ານຜູ້ຊົມ. ສາວເນີ້ຍ ຖາມຄົນ. ບ້ານກະຕັນນີ້ເປັນບ້ານໃຫຍ່ ເປັນບ້ານກວ້າງທ່ານຜູ້ຊົມ. ເຂົາເຈົ້າຈະປຸກເຮືອນຫ່າງກັນ ແລ້ວກະບ້ານກະຕັນນີ້ມີໄຟຟ້າເຂົ້າມາຮອດແລ້ວ ແຕ່ກະເຂົາເຈົ້າຍັງຕຳເຂົ້າຕຳນ້ຳຢູ່ເດ້. ບໍ່ຄ່ອຍເຫັນຄົນຢູ່ໃນເຮືອນທ່ານຜູ້ຊົມ ເນື່ອງຈາກເພິ່ນໄປຮູດເຂົ້າ. ເພິ່ນໄປຮູດເຂົ້າທ່ານຜູ້ຊົມ ເຮົາກໍເລີຍບໍ່ໄດ້ພົບເພິ່ນ. ບ້ານສວນ ບ້ານສວນເໝາະ. ນີ້ເຮືອນນ້ອງສາວເພິ່ນ. ປ້າໂຕ ເຮົາຍ່າງຂຶ້ນມາເມື່ອກີ້ນີ້ກໍຫອບແລ້ວ. ເຈົ້າເຮັດຫຍັງເໝາະ? ຊອຍບອນບໍ່? ອັນນີ້ບອນນີ້ ບອນແມ່ນ ຈ້າບໍ່ບອນນີ້? ຫຶ? ບໍ່ຈ້າ. ເພິ່ນກຳລັງຊອຍ ເພິ່ນຊິເຮັດບອນແຫ້ງທ່ານຜູ້ຊົມ. ບອນນີ້ເຮົາກິນກໍໄດ້ ເກືອໝູກໍໄດ້ ໄປຕົ້ມເກືອໝູ. ເຮືອນນາງນ້ອຍເພິ່ນ ເຮືອນນາງນ້ອຍເພິ່ນຕັ້ງຢູ່ເທິງນີ້ສູງທ່ານຜູ້ຊົມ ເຮົາຊິແນມເຫັນໝົດທາງລຸ່ມພຸ້ນ. ນີ້ຄືທາງໃນເຮືອນນາງນ້ອຍເພິ່ນ ເພິ່ນເອົາເຂົ້າໄວ້ຢູ່ໃນເຮືອນທ່ານຜູ້ຊົມ. ເຮືອນນາງນ້ອຍເພິ່ນນີ້ ກໍຍັງເປັນເຮືອນແບບ ເຮືອນເປັນຊົງເກົ່າຊົງໂບຮານທ່ານຜູ້ຊົມ ມຸງດ້ວຍຫຍ້າເນາະ ເຮືອນເພິ່ນກໍມຸງດ້ວຍຫຍ້າ ຝາກະຈາດ ແອ້ມຝາດ້ວຍຝາກະຈາດ. ສັງເກດເບິ່ງວ່າເສົາເຮືອນຈະຫຼາຍໆເສົາເລີຍ ລຽນກັນມານີ້. ເຮົາຂຶ້ນມາທາງມຸມສູງນີ້ທ່ານຜູ້ຊົມ ເຮົາຊິແນມໄປທາງລຸ່ມນີ້ ຊິເຫັນໝົດເຮືອນຂອງຊາວບ້ານໃນໝູ່ບ້ານກະຕັນ ບ້ານກະຕັນ ເມືອງເຊໂປນທ່ານຜູ້ຊົມ. ໝູ່ບ້ານນີ້ມີໄຟຟ້າເຂົ້າເຖິງແລ້ວ ຖືວ່າ ແຕ່ວ່າຊາວບ້ານໃນບ້ານກໍເພິ່ນກໍຍັງຕຳເຂົ້າຢູ່ ເພາະວ່າບໍ່ມີເງິນຊື້ໂຮງສີເນາະ. ສະບາຍດີ ສະບາຍດີ ບ້ານສວນ ບ້ານສວນ. ຮູ້ຈັກຄວາມລາວໄດ້ຢູ່ບໍ່? ພາສາລາວກໍຮູ້ຈັກຢູ່ຕິ? ບໍ່ຮູ້ຫຼາຍເນາະ. ຫົວນ້ອຍ ຮູ້ ຮູ້ໜ້ອຍ. ບ້ານກະຕັນເນາະ. ບ້ານກະຕັນ ບ້ານກະຕັນ. ອັນບ້ານນີ້ມີຈັກຫຼັງຄາເຮືອນເອື້ອຍ ຮູ້ຈັກບໍ່? ບໍ່ຮູ້ຕິ. ບໍ່ຮູ້ເນາະ. ເຈົ້າ ຜົວເຈົ້າໄປໃສເອື້ອຍ? ໄປຫຼິ້ນ. ໄປຫຼິ້ນໃນບ້ານນີ້ເນາະ. ບ້ານນີ້ບ້ານໃຫຍ່ເນາະ ບ້ານກະຕັນນີ້ເປັນບ້ານໃຫຍ່ເນາະ. ເອື້ອຍກ່ຽວເຂົ້າ ຮູດເຂົ້າແລ້ວແລ້ວບໍ່? ແລ້ວ. ໄດ້ເຂົ້າຫຼາຍບໍ່ປີນີ້ເອື້ອຍ? ໄດ້ໄປເຈັດເປົາ. ບໍ່ຫຼາຍເນາະ. ເຮົາກໍເຈັບ. ເຈັບ ເຈັບ ເຈັບບັກຫຼັງ ເຮົາປາດ. ໂອ້ ເຈົ້າ ເຈົ້າ ເອົາ ຂໍໃຫ້ດີຫາຍໄວໆຊະ. ເຈົ້າ ເຈົ້າ. ຄືນ້ອຍລູກເຮົາ ລູກນ້ອຍ ລູກກັບຜົວເນາະ ໄປເຮັດເນາະ. ໄປເຮັດ. ນີ້ກໍເຮືອນເອື້ອຍເພິ່ນທ່ານຜູ້ຊົມ. ເຮືອນເອື້ອຍມີຈັກຄົນເຮືອນເອື້ອຍ? ລູກເຮົາຫ້າ ຫົກ ເຈັດຄົນ. ພໍດີເຈັດຄົນໃນຄອບຄົວເນາະ. ເຈັດຄົນ. ເພິ່ນກໍປຸກຕາມສັນເຂົາທ່ານຜູ້ຊົມ. ເຮືອນນີ້ກໍເປັນເຮືອນອີກຫຼັງໜຶ່ງ ມຸງຫຍ້າທ່ານຜູ້ຊົມ ມຸງຫຍ້າ. ກອງຈີລາງເພິ່ນກໍມີງົວ ມີອັນງົວຄວາຍເຂົ້າມາຜູກໄວ້ຢູ່ນີ້ ແລ້ວກໍກອງຕະລາງເພິ່ນນີ້ ເພິ່ນຈະນິຍົມເຮັດຮັງໄກ່ໄວ້ຢູ່ລຸ່ມ. ງົວນີ້ກໍເຂົ້າແລງແລ້ວທ່ານຜູ້ຊົມ ເພາະວ່າກຳລັງເລີ່ມຄ່ຳແລ້ວ ກໍປະມານ 4 ໂມງແລ້ວທ່ານຜູ້ຊົມ. ພວກເຮົາກໍຊິໄດ້ເດີນທາງກັບ ຫຼັງຈາກຖ່າຍຄລິບໃນໝູ່ບ້ານນີ້ແລ້ວ. ບ້ານກະຕັນນີ້ເປັນບ້ານໃຫຍ່ເດ້ທ່ານຜູ້ຊົມ ຖືວ່າບາງຫຼັງເຮືອນກໍມີເຮືອນຫຼັງໃຫຍ່ຫຼັງງາມແລ້ວ ຖືວ່າບາງຫຼັງຄາເຮືອນກໍເປັນຫຼັງຄາເຮືອນນ້ອຍ. ສະບາຍດີອ້າຍ ບ້ານກະຕັນບໍ່? ແມ່ນແຫຼະ. ໂອ້ ບ້ານນີ້ອ້າຍພໍຊິຮູ້ວ່າຈັກຫຼັງຄາເຮືອນນະ? ເຮົາກໍບໍ່ຮູ້ຄືກັນເດ້. ບໍ່ຮູ້ເນາະ. ປະມານ 30 ປາຍນີ້ແຫຼະ. ປະມານ 30 ປາຍເນາະ. ໂດຍ. ບ້ານນີ້ອາຊີບຫຼັກໆເພິ່ນເຮັດຫຍັງ? ເຮັດໄຮ່ບໍ່? ເຈົ້າ ແມ່ນແຫຼະ. ເຈົ້າກໍເຮັດບໍ່ເຈົ້າ? ນ້ອງກໍມາໃໝ່ເນາະ. ໂອ້ ເປັນເຂີຍຢູ່ນີ້ບໍ່? ບໍ່ ເຮົາກໍຕະກີ້ໄປສູ້ຢູ່ບ້ານບູດພຸ້ນ. ບ້ານບູດ. ເຈົ້າ ແລ້ວກໍປະມານ ຫາກໍ 2 ເດືອນປາຍນີ້ມາຢູ່ ມາຢູ່ນີ້. ໂດຍ. ອັນນີ້ມາຢູ່ນຳຍາດບໍ່? ມາຢູ່ນຳພີ່ນ້ອງ? ມາຢູ່ນຳພີ່ນ້ອງ ແຕ່ພີ່ນ້ອງກໍ ຄົນແມ່ກໍມາເສຍແລ້ວ. ອໍ ແຕ່ເດີມແຕ່ເກົ່ານີ້ເຈົ້າເປັນຄົນບ້ານນີ້ບໍ່ ຫຼືບ້ານໃດ? ບ້ານນີ້. ແລ້ວກໍໄປຮຽນ ໄປຮຽນ ຢູ່ນຳຕາຢູ່ເຊໂປນພຸ້ນ. ແລ້ວກໍອອກມາເອົາເມຍຢູ່ພຸ້ນ ຢູ່ບ້ານບູດ. ໂດຍ. ສະແດງວ່າຢູ່ບ້ານບູດນີ້ຫຼາຍປີແລ້ວ? 6 ປີປາຍ ແລ້ວກໍຍ້າຍມາຢູ່ພີ້. ໂດຍ ໂດຍ. ໂອ້ ເຈົ້າ ເຈົ້າ. ທາງຝັ່ງຂວາມືເຮົານີ້ ເພິ່ນຊິປຸກເຮືອນຕາມສັນພູໄປນີ້ທ່ານຜູ້ຊົມ ແລະທາງຊ້າຍມືລະເພິ່ນຊິປຸກຕາມດິນພຽງເລີຍ. ໃກ້ຄ່ຳແລ້ວທ່ານຜູ້ຊົມ ຖືວ່າຕາເວັນກຳລັງຊິຕົກດິນເນາະ ພະອາທິດກຳລັງຊິຕົກດິນ. ງົວຄວາຍເພິ່ນກໍໄລ່ເຂົ້າຄອກເຂົ້າແລງໝົດແລ້ວ. ຄວາຍເທົ່ານີ້ມີແຕ່ໂຕຕຸ້ຍພີທ່ານຜູ້ຊົມ ມີແຕ່ໂຕງາມໆ. ຖືວ່າຜູ້ໃດເປັນເຈົ້າຂອງຄວາຍເທົ່ານີ້ ຖືວ່າເສດຖີບ້ານນອກແລ້ວທ່ານຜູ້ຊົມເອີຍ. ຖ້າຫາກວ່າໃນຟາມນີ້ ໃນຄອກນີ້ເປັນເຈົ້າດຽວນະ ເພາະວ່າຄວາຍນີ້ໂຕໜຶ່ງ 5-6 ໝື່ນແລ້ວເນາະ. ມີແຕ່ໂຕງາມ. ນີ້ກະງົວເພິ່ນກໍລ້ຽງໃນຕະລ່າງເລີຍ. ເຖິງໄຟຟ້າຊິເຂົ້າເຖິງໝົດແລ້ວກໍຕາມທ່ານຜູ້ຊົມ ແຕ່ບາງເຮືອນກະຍັງຕຳເຂົ້າດ້ວຍຄົກມືຢູ່ເນາະ ເນື່ອງຈາກບໍ່ມີເງິນຊື້ໂຮງສີ. ບຸນຊວນເອີຍ ສະບາຍດີອ້າຍ. ໂອ້ ມີໂຮງສີຢູ່ເນາະ ຄືບໍ່ສີເອົາ? ມັນເພເນາະ. ຈັກເດ ຈັກເດ ອັນລຸງບໍ່? ນັ້ນແຫຼະ ອັນລຸງ ສາຍຂາດ. ບໍ່ໄດ້ສ້ອມເອົາເນາະ. ເລີຍອັນຕຳເອົາ. ປົກກະຕິແລ້ວສີບໍ່ ຫຼືວ່າຕຳເອົາແນວນີ້? ປົກກະຕິບໍ່? ຕຳ ບໍ່ໃຜຕຳ. ບໍ່ໃຜຕຳບໍ່? ບໍ່ໃຜຕຳ. ຕຳດີກວ່າບໍ່? ຕຳດີກວ່າ. ແນວໃດຄືວ່າຕຳດີກວ່າ? ຕຳດີກວ່າ ມັນບໍ່ໄດ້ຮ້ອນ. ໃຊ້ໂຮງສີມັນຮ້ອນ. ເວົ້າງ່າຍໆວ່າ ເຂົ້ານີ້ເຮົາຕຳກັບເຮົາສີນີ້ເພິ່ນວ່າຕ່າງກັນເນາະ. ຕ່າງກັນ. ກິນກະ ຕຳນີ້ຊິແຊບກວ່າ ຫອມກວ່າ ວ່າຊັ້ນຊະ. ເຮືອນເພິ່ນມີ ແຕ່ວ່າໂຮງສີເພິ່ນບໍ່ໄດ້ຄ່ອຍໃຊ້ ເນື່ອງຈາກມັນກະເພແດ່ລະ. ເອົາຕຳເລີຍເອຍ. ຖ່າຍຮູບຄືນະ. ບາງທີກົນຈັກສະໄໝໃໝ່ກະຍັງບໍ່ແພ້ແຮງງານເຮົາເນາະ. ບ້ານກະຕັນນີ້ເພິ່ນປຸກເຮືອນຫ່າງທ່ານຜູ້ຊົມ ຢູ່ແບບແຍກຍ້າຍກັນຢູ່. ຖ້າເພິ່ນຢູ່ໃກ້ໆກັນກະຊິບໍ່ກວ້າງປານໃດເນາະ. ທ່ານຜູ້ຊົມ ສຳລັບ EP ນີ້ ບ້ານກະຕັນນີ້ເຮົາຊິໄດ້ຈົບໄວ້ສ່ຳນີ້ກ່ອນທ່ານຜູ້ຊົມ ເນື່ອງຈາກພະອາທິດ ຫຼືວ່າຕາເວັນຕົກດິນແລ້ວ ມັນມືດແລ້ວ. ເສັ້ນທາງທີ່ເຮົາຈະອອກຈາກໝູ່ບ້ານນີ້ໄປຮອດເສັ້ນທາງຫຼັກເມືອງເຊໂປນນີ້ປະມານ 8 ກິໂລ ແລ້ວທີ່ແນ່ໆ ແຕ່ເຮົາບໍ່ຮູ້ຈັກເສັ້ນທາງ ບໍ່ຮູ້ຈັກເສັ້ນທາງເມືອເລີຍ ເຮົາຕ້ອງໄດ້ຟ້າວອອກຈາກໝູ່ບ້ານນີ້ ກ່ອນທີ່ວ່າມັນຈະບໍ່ເຫັນຫຍັງເດ້. ມີແຕ່ຊິຈົບຄລິບໄວ້ສ່ຳນີ້ເນາະ. ຂໍຂອບໃຈສຳລັບການຕິດຕາມຮັບຊົມ. ນີ້ຄືບ້ານສຸດທ້າຍ ປິດ EP ທີ່ຊອກຫາໝູ່ບ້ານລຶກລັບ ໝູ່ບ້ານຊອກຫຼີກ ໝູ່ບ້ານຊົນນະບົດທີ່ຢູ່ໃນປ່າຢູ່ໃນເຂົາ. ກໍຈົບໄວ້ສ່ຳນີ້ ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.